ນ້ອງໄກ່ເພິ່ນໄດ້ໄມ້ມື້ວານນີ້ນະ ມີຮອດມືກ້ອງບາດ ໄດ້ໄມ້ມື້ດຽວ ມີຮອດ ຮະ ເຈົ້າ ໂອ້ຍ ສະບາຍດີ ລອງເຮີ້ຍ ເປັນໃດ ສົມຄຳເວົ້າຢູ່ບໍ່ນີ້? ຂ້ອຍນະ ສຸດຍອດ ສຸດຍອດ ສຸດຍອດ. ເອົາ ບ່າວວຽງນີ້ກິນລະດັບເສືອ ເສືອແລ້ວ ນີ້ ຂາດເສືອບໍ່ໄດ້ ຈັກວ່າຊິອອກເສືອບໍ່ຈັກບໍ່ແດງ. ຊ້າງນີ້ກິນເປັນບໍ່ນີ້? ກິນແລ້ວມື້ນີ້ ໂອ້ຍ ເອົາ ເອັມຮ້ອຍ ເອັມຮ້ອຍ. ໃຈໃຫ້ລ່ຳໃຫ້ລວຍ. ເອົາ ຈັ່ງຊິບໍ່ຮ້າຍຂ້ອຍ ຂ້ອຍເຂົ້າມາແຕ່ເທື່ອນະ. ໂອ້ຍ ເອົາເສືອບໍ່ ຫຼືເອົາຫຍັງທາງນັ້ນ? ກິນບໍ່ເສືອນີ້? ເອົາໂຕນັ້ນລະ. ເອີຍ ເອົາ ປ່ຽນ ປ່ຽນແມ່ຊະ. ປ່ຽນບໍ່? ຍັງຢູ່ນະ. ຢ່າແລ້ວສາໄຂ່ລະ. ເອີ ເອົາ ບ່າວໂອອອກຊື້ອັນນ້ຳແຂງລະເມື່ອກີ້ນີ້. ແມ່ນໆ ເພາະວ່າເຫັນບ່າວໂອອອກຊື້ ຂ້ອຍກໍເລີຍເອົາໄອ້ໃຫ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ໄປ ລົງໄປກັນເລີຍພີ່ນ້ອງ ຮ້ອນຢູ່ລົດກໍເຮົາມອດລົດແລ້ວ ໃສ່ໄມກັນ. ພໍດີວ່າມື້ນີ້ພີ່ນ້ອງ ມີອັນນັ້ນ ເງິນຂອງພີ່ພິມ 1000 ທີ່ເພິ່ນໃຫ້ຊື້ຂອງມາສູ່ຊ່າງສູ່ທີມງານ ຫຼືວ່າຜູ້ມາໃນນີ້ແຫຼະກິນ ພີ່ນ້ອງເອີຍ. ເຮົາກໍເລີຍຊື້ອັນເປັນນ້ຳຫວານ ແລ້ວກໍເອັມຮ້ອຍ ນ້ຳແຂງມາຕຽມຕ້ອນເພິ່ນ ພີ່ນ້ອງເອີຍ ເພາະວ່າເຮົາໄດ້ເວົ້າໄວ້ແລ້ວເມື່ອວານນີ້ເນາະ. ລົງມາເບິ່ງກ່ອນພີ່ນ້ອງເອີຍ. ປາດໂທ້ ມາຮອດເຮືອນເອື້ອຍເທືອງ ເຮົາກໍມາຈອດລົດຢູ່ນີ້ເລີຍ. ເດ້ ສະບາຍດີເດັກໆ. ສະບາຍດີບ່າວບອດ. ເອົ້າ ສະບາຍດີບ່າວບອດຄົນຫຼໍ່. ວ່າງຢູ່ບໍ່ກີ້? ໃສ່ເສື້ອ. ເປັນມືກ້ອງໃຫ້ອ້າຍໜ່ອຍກວ່າ. ເອົາ ອ້າຍໄປທາງໃດຈັບຍ່າງໃສ່ເຍືອງອ້າຍຕະຫຼອດເດີ. ເອົາ ກ່ອນອື່ນສະບາຍດີອີກຄັ້ງພີ່ນ້ອງເອີຍ. ປາດໂທ້ ໂຕກະເບິ່ງພາບແລ້ວມັນໃກ້ໂພດ ກະຍ່າງໆເດີ. ເອົາ ໃຫ້ລູກສາວເທືອງເປັນມືກ້ອງພີ່ນ້ອງ ລອງໄມໃໝ່ ເຮົາມີໄມໃໝ່. ໄປ ຕາມມາ. ຍ່າງມາທັກທາຍທາງນີ້ກ່ອນ. ຮະ ໃຫ້ມືກ້ອງຄັກເນາະ. ບັນໄດຄືຫຼາຍຄົນແທ້ເດ້. ສະບາຍດີເດີ. ສະບາຍດີ. ໂອ້ ຮະ ໄດ້ມືກ້ອງໃໝ່. ເປັນໄດ້ຊ່າງມາເຮັດນະ. ເບິ່ງ ໄປເບິ່ງກັນ. ໄດ້ເອັມລົງເອັມຮ້ອຍນະ. ໂອ້ຍ ເວົ້າເອັມເດ້. ໄດ້ຫຍັງນະ? ຮະ ໄດ້ຫຍັງອັນນີ້ຮະ? ອັນນີ້ ໂອ້ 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 ອັນນີ້ຮະ ໄມໃໝ່. ຄືພາກັນຫຼິ້ນທອງຄັກແທ້. ເຮີ້ຍ ລືມຫຍັງ? ຊື້ເທົ່າໃດນີ້ນະ? ບໍ່ ຊື້ເທົ່າໃດນີ້ນະ? ໂອ້ຍ ບໍ່ຈັກຊ້ຳ ຂ້ອຍຜູ້ໃຫຍ່ເພິ່ນຊື້ໃຫ້. ອໍ ໂຕ ຊື້ມາອ້າງຂ້ອຍເລີຍເນາະ. ໂອ້ຍ ກະເພິ່ນກະຢາກໃຫ້ຄລິບເຮົາມີຄຸນນະພາບ. ໂອ້ຍ ຢ່າເຮັດ ຢ່າເຮັດ. ເອົາມາ ມາ ເອົາມາ ລອງໄມກ່ອນພີ່ນ້ອງເອີຍ. ໂອ້ ສະບາຍດີລຸງ. ມີໄມເອີ້ນໃສ່ແຕ່ໄກ່ເນາະ. ປາດໂທ້ ເຮັດຄັກແທ້ບາດນະ. ມີມາດໄດ້ໃສ່ໄມຊື່ຍັງມາດໄດ້ນີ້. ເອີ ອ້າວ ຄົນ ວ່າຊິຊື້ເອັມຮ້ອຍມາຝາກກັບມີເຊີງມ້ອຍ. ເອີ ແມ່ນບໍ່? ຄືວ່າສັນຍາໄວ້ວານນີ້ຫວາ. ໂອ້ ຈັກຄົນ ຈັກຄົນຊະນີ້? ຮະ? ຈັກຄົນຊະ? ອໍ ຮະ? ມາເບິ່ງແດ່ ອັນມື້ນີ້ອັນ 10 ຄົນໄດ້ມາມື້ນີ້. ເອີ ຈັກຄົນ ຈັກຄົນຢູ່ນີ້? ຊ່າງຈັກຄົນນະ ເບິ່ງດູ. ຫົກ ສີ່ຕິ ຮະ? ເຈັດຄົນ ເຈັດຄົນ ແປດບໍ່ແມ່ນ ຢູ່ນີ້ໄດ໋ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໃນໃສວ່າ ແປດ ເກົ້າ ໃສ ຢູ່ຂ້າງໃນພຸ້ນກໍມີ ໃຜຢູ່ໃນ ຕິດກະໂລຢູ່ ເອົາໄປສ່ອງເບິ່ງເລີຍ ຕິດກະໂລບໍ່? ເອີ ມາເບິ່ງ ມາເບິ່ງ ໂອ້ຍ ໃສ ຍັງບໍ່ພໍ ໂອ້ ຊ່າງສົງອັນນີ້ ສະບາຍດີຊ່າງສົງ ສະບາຍດີ ບອກໃໝ່ກ່ອນ ມືກ້ອງກະ ໂອ້ ຕິດກະໂລບາດນີ້ຄັກແລ້ວອັນນີ້ເນາະ ເອົາ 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 ລຸຍ ລຸຍ ຮ້ອນ ດຽວໄປອອກເຮົາ ນີ້ ເຂົ້າແປັບດຽວ ມັນຮ້ອນ ໂອ້ຍ ເອົາ ເອົາ ໄດ້ໃຊ້ແລ້ວ ບ່າວແອນນະ ບ່າວແອນ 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 ທາງໜ້າຊິເອົາຊ່ຳນັ້ນບໍ່? ໄວ້ ເອົາເຮັດແລ້ວກັນ ເວົ້ານຳກັນນັ້ນຕິລະ. ເອົາ ສະບາຍດີ. ອັນບັດຂ້ອຍອອກໄປຊິຊື້ມາຕ້ອນເດີ. ຂ້ອຍຊິເມືອແລ້ວ. ຊິເມືອລະ. ເບິ່ງຂ້ອຍໄປທັກທາຍທາງນັ້ນກ່ອນເຮີ້ຍ. ໄປປົບບ່ອນໜຶ່ງນະ. ບໍ່ໄດ້ປົບ ໄປທັກທາຍເບິ່ງທາງນັ້ນກ່ອນ. ໂອເຄ ເດີ ເດີ. ໄດ້ໄມ້ໃໝ່ນີ້ເວີນຕະຫຼອດເນາະ. ເອົ້າ ລອງໄມ້ແບບວ່າເຮັດໃຫ້ມັນດູດີເດ້. ໄປ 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 ໄປເບິ່ງພີ່ນ້ອງເອີຍ. ເປັນໃດພີ່ນ້ອງ ບ່າວບອດໄດ້ໄມ້ໃໝ່ກະຮູ້ສຶກວ່າຄັກເຕີບເດ້ນີ້ພີ່ນ້ອງເອີຍ. ຖ້າເບິ່ງສຽງມັນຊິຊັດເຈນຫຼືບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ນ້ອງຕຸກເພິ່ນຢາກອັນນັ້ນພີ່ນ້ອງເອີຍ. ເບິ່ງ ເບິ່ງ ຊິເອົາອັນນີ້ໄປຕ້ອນຊ່າງກ່ອນ. ນົບກ່ອນ ເອີຍ ເອົາມືກ້ອງນີ້ ຂອບໃຈເດີ. ແລ້ວຈຶ່ງໄປເອົານ້ຳຂຽວໃຫ້ເພິ່ນ. ເຮີ້ຍ ເບິ່ງ ເບິ່ງ ຊິເອົາອັນນີ້ໄປຕ້ອນນ້ອງຕຸກແດ່. ເອົາ ເຮີ້ຍ ເອົານີ້ໄປຕ້ອນຊ່າງກ່ອນ. ເອົາໄປຕ້ອນທາງນີ້ສອງຕຸກ ຕ້ອນທາງນີ້ສອງຕຸກ ພີ່ນ້ອງເອີຍ. ນ້ອງຕຸກ ນີ້ ເພາະວ່ານ້ອງໂອເພິ່ນໄປຊື້ເອົານ້ຳແຂງແລ້ວຖົງໜຶ່ງພີ່ນ້ອງເອີຍ. ຖົງນີ້ຊິເອົາມາໃຫ້ອັນນ້ອງແຕກັນ. ເອົາ ບ່າວແອນ ເອັມຮ້ອຍ ຄືຊິບໍ່ພໍກັນດອກ ເຈົ້າກັບຊ່າງຕ້ອງກິນອັນໂຕນີ້ ຂອງຕ້ອນ. ເອົາ ນ້ອງເອົາອັນໜຶ່ງ ເຈົ້າກໍໄດ້. ເອົາ ນ້ອງຕຸກ ຮະ ວາງລົງ. ເອົາ ເອົາ ບ່າວແອນ ນີ້ຂອງຝາກຊ່າງເຈົ້າເດີ. ປິ່ນມາພີ້ ປິ່ນມາພີ້. ອັນນີ້ຂອງຝາກຊ່າງເຈົ້າ. ຂອບມຸກຂອບໃຈຫຼາຍໆ ເນື່ອງໃນໂອກາດນະນີ້ນະ. ໂອ້ຍ ໃຈດີຊື່ນີ້ແລ້ວ. ບໍ່ ມັນຕ້ອງມີ ມັນຕ້ອງມີ. ຄົນໃຈດີເນາະ ເຈົ້າກໍໄດ້. ມັນຕ້ອງມີເນື່ອງໃນ ລ້າງໄມ້ເດ້ ເຂົາລ້ຽງໄມ້ ເນາະ ລ້າງໄມ້ນີ້ບໍ່ນີ້ນະ? ແມ່ນ ເອົາໄປໃຫ້ຊ່າງເຈົ້າ ແລ້ວຂອງເຈົ້າຈັ່ງຍ່າງໄປເອົາຢູ່ລົດກັບຂ້ອຍ. ໃຈດີແຮງ. ໃຫ້ເອົາໄປໃຫ້ຊ່າງ. ບໍ່ ເນື່ອງໃນໂອກາດນັ້ນນີ້ນະ. ໂອ້ຍ ໃຈດີນີ້ແລ້ວ. ເອົາ ຊ່າງ ຊ່າງ ເພິ່ນມີຂອງມາຝາກໄດ໋ນີ້. ໂອ້ ໃຫ້ຍອດວິວເພິ່ນປັງໆຊະ. ໃຈຫຼາຍໆເດີ. ໂດຍ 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 ເອົາ ກິນ ກິນ. ໄດ້ເມຍສອງຄົນເດີ. ອໍ ຄືເອົາໜ້ອຍແທ້. ນ້ອງແຕກັບອັນ ນ້ອງແຕກັບຜົວເພິ່ນໄປຫຍັງກິນນີ້? ເພິ່ນໄປຊື້ກັບເຂົ້າມາໃຫ້ຊ່າງກິນ. ໂອ້ ໂດຍ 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 ໄປກ່ອນເດີ. ຢ່າວ່າເອົາລົດກະບະມາເຊີໄພຂ້ອຍ. ໃນໃສຂອງໂຕນະກີ້? ໃຫ້ນ້ອງ ໃຫ້ນ້ອງ. ບໍ່ແລ້ວ ຂອງແມ່ໂຕກໍຍັງມີຢູ່ໃດ໋. ອັນນີ້ຂອງບ່າວແອນ ອັນນີ້. ອ້າວ ເອີຍ ສະແດງວ່າຂ້ອຍໄດ້ກິນນຳຊ່າງອີກ. ເອີຍ ເຈົ້າຢາກນ້ຳຂຽວກໍກິນເຮີ້ຍ. ໂຕ ໃສລະຂອງເອື້ອຍເທືອງນະ? ໃຈໃຫຍ່ແຮງເລີຍບ່າວບອດມື້ນີ້. ໂອ້ ລາວໄດ້ແລ້ວ ຕ້ອງໃຫ້ຄົນມືກ້ອງເຮົາ. ຍັງບໍ່ໄດ້ຄູ່ບໍ່? ເອົາແລ້ວ. ບ່າວວຽງເວົ້າຫຍັງດຽວນີ້? ໂດຍ ໂດຍ ໂດຍ. ໃຈໃຫຍ່ ໃຈເພິ່ນໄດ້ໄມ້ມື້ວານນີ້ນະ ມີຮອດມືກ້ອງບາດ ໄດ້ໄມ້ມື້ດຽວ ມີຮອດ ຮະ ເຈົ້າ ໂອ້ຍ ຫາ ສະບາຍດີ ລອງເຮີ້ຍ ເປັນໃດ ສົມຄຳເວົ້າຢູ່ບໍ່ນີ້? ຂ້ອຍນະ ສຸດຍອດ ສຸດຍອດ ສຸດ ເອົາ ບ່າວວຽງນີ້ກິນລະດັບເສືອ ເສືອແລ້ວ ນີ້ ຂາດເສືອບໍ່ໄດ້ ຈັກວ່າຊິອອກເສືອບໍ່ຈັກບໍ່ແດງ. ຊ່າງນີ້ກິນເປັນບໍ່ນີ້? ກິນແລ້ວມື້ນີ້ ໂອ້ຍ ເອົາ ເອັມຮ້ອຍ ເອັມຮ້ອຍ ໃຈໃຫ້ລ່ຳໃຫ້ລວຍ. ເອົາ ຈັ່ງຊິບໍ່ຮ້າຍຂ້ອຍ ຂ້ອຍເຂົ້າມາແຕ່ລະເທື່ອນະ. ໂອ້ຍ ເອົາເສືອບໍ່ ຫຼືເອົາຫຍັງທາງນັ້ນ? ກິນບໍ່ເສືອນີ້? ເອົາໂຕນັ້ນລະ. ເອີຍ ເອົາ ປ່ຽນແມ່ຊະ. ປ່ຽນບໍ່? ຍັງຢູ່ນະ. ຢ່າແລ້ວ ສາໄຂ່ລະ. ເອົາ ບ່າວໂອອອກຊື້ອັນນ້ຳແຂງລາວເມື່ອກີ້ນີ້. ແມ່ນ ໆ ເພາະວ່າເຫັນບ່າວໂອອອກຊື້ ຂ້ອຍກໍເລີຍເອົາໄວ້ໃຫ້ໂຕນັ້ນ. ເອົາໄວ້ຫັ້ນແຫຼະ ເພາະໃຫ້ຊ່າງເພິ່ນ ຕົວເສືອອອກວັນຫຍັງເລີຍມື້ນີ້? ຮະ? ວັນຫຍັງມື້ນີ້? ອັນນີ້ໄວ້ໃຫ້ນ້ອງໂອ ນ້ອງໂອເພິ່ນມາ. ຕັ້ງໄວ້ຫັ້ນກໍໄດ້ ບໍ່ແລ້ວມັນຊິຢ່າເຢັນ ເອົາເສືອໄວ້ໃຫ້ເພິ່ນເນາະ. ເອົາເສືອຫັ້ນໄວ້ເພິ່ນ. ອັນນີ້ຊິໄວ້ໃຫ້ຜູ້ມານຳຫຼັງ. ເປັນເພື່ອນມາເດ້. ແມ່ນໆ ເປັນເຈົ້າຜູ້ດຽວກໍບໍ່ໄດ້. ປາໂຕ ເອົານີ້ໄປເດີ ຕ່ອຍ ຂອບໃຈເດີ ຂອບໃຈເດີ. ໂດຍ ອັນນີ້ກະທາງພີ່ພິມ. ເອົາແລ້ວ ຂ້ອຍກຳລັງວ່າຊິຍ້ອງເຈົ້າຢູ່. ເພາະວ່າພີ່ພິມເພິ່ນໃຫ້ຊື້ເຂົ້າມາສູ່ກັນກິນເລີຍ. ໂດຍ ແລະບອກຊ່າງໆເພິ່ນນຳ. ໂດຍ ພີ່ພິມ ເພິ່ນວ່າເຮັດງານນຳສາຍບຸນ ບໍ່ໄດ້ກິນຫຍັງ. ເອີຍ ແມ່ນ ພີ່ພິມຜູ້ທີ່ຊື້ດິນນ້ອງໂອນີ້ໄດ໋. ເງິນເພິ່ນໄດ້ຊື້ນີ້ 20,000 ບາດເພິ່ນວ່າ. ອໍ ເພິ່ນກໍເລີຍຢາກຊື້ສູ່ຊ່າງກິນນຳ. ທີ່ວ່າເງິນ 20,000 ຫັ້ນບໍ່? ແມ່ນ. ອໍ ໂດຍ ເພິ່ນ ມື້ອື່ນຍັງຊິມີຊື້ເຂົ້າມາອີກຢູ່. ເຕັມຮ້ອຍນະ ຄັນຂ້ອຍມານະ. ຄັນ ສະແດງວ່າເພິ່ນ ເພິ່ນເບິ່ງຢູ່ໄດ໋ ເພິ່ນບໍ່ໄດ້ປະໄດ໋. ເພິ່ນບໍ່ໄດ້ປະ ເພິ່ນບໍ່ໄດ້ປະ. ຄຳຊ່າງເຮັດງາມນີ້ ບາງເທື່ອເພິ່ນມີຕິບມີຕັບໃຫ້ ກໍເປັນໄປໄດ້ໄດ໋. ເປັນໄປໄດ້ເນາະ ມີໂອກາດສູງ ຂ້ອຍວ່າ. ໂດຍ ເພາະວ່າມັນຄັກເດ້ ບໍ່ວ່າເບິ່ງກວ່າເພິ່ນໃສ່ອັນ ໃສ່ຂ່າວ ເພິ່ນໃສ່ຂ່າວ ເພິ່ນຍັງນິ່ງພຽກໂລດ. ບໍ່ໃຫ້ຫຼັງໂຕຕ່ຳໂຕສູງ ຄຳໂຕໃດສູງນີ້ເພິ່ນຖາກລົງແບບນັ້ນເດ້ນີ້. ໂຕໃດສູງນີ້ເພິ່ນຖາກລົງໂລດເພິ່ນວ່າ. ປ້າແກ້ວຢູ່ເຮືອນບໍ່ມື້ນີ້? ຢູ່ ເຫັນຢູ່. ເອົານ້ຳ ຢ້ານລາວເດືອດບໍ່? ເອົານ້ຳເຢັນໆ ບໍ່ ຊິເອົານ້ຳຂຽວໄປໃຫ້ລາວກັນ. ເດັກໆໄດ້ເບິດຄູ່ຄົນແຫຼະ. ໄປຕາມຫຼັງ. ໄດ້ເບິດແລ້ວ. ເຫັນຮູບເພິ່ນແດ່ເດີ. ລະວັງໄປເຕະຕໍ່ລົ້ມເດ້. ນ້ອງຕຸກໄດ້ແລ້ວ ນ້ອງແຕກັບຜົວບໍ່ຢູ່ພີ່ນ້ອງເອີຍ. ເຮີ້ຍ ບັກທິງຢູ່ບໍ່ວະ? ທາງທ້າວທິງບໍ່ຢູ່. ເອົາແຕ່ອັນໄປໃຫ້ປ້າແກ້ວຂວດດຽວນີ້ແຫຼະຊະ. ໄປ ໃຫ້ໂຕຢ່າແຂ່ງແດດ ເມື່ອກີ້ໄປຢູ່ຮົ່ມໄປ. ໂອ້ຍ ນີ້ລະພີ່ນ້ອງເອີຍ ການທີ່ມີໄມເຮົາອາດສາມາດຢູ່ໄກກໍໄດ້ ແລະກໍໄດ້ຍິນສຽງ ເວລາເຮົາສຳພາດແຕ່ລະຄົນ ຖ້າໃຜສຽງຄ່ອຍເຮົາກໍຊິໄດ້ຍິນ. ບັດນີ້ເຮົາຊິມາເຮັດຮົ້ວນີ້ລະພີ່ນ້ອງ ໃຫ້ມັນແລ້ວ ຊ່ອຍອ້າຍແດ່ເດີກິ. ເຈົ້າຮະ ເຮັດຮົ້ວນີ້ໃຫ້ມັນແລ້ວພີ່ນ້ອງ ແລ້ວຮົ້ວລະຊິອັດໄວ້ ລາວຢາກໄຂ ລາວຈຶ່ງໄຂ ບໍ່ໃຫ້ງົວໃຫ້ຄວາຍເຂົ້າ. ໃສ່ ມາ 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 ນີ້ລະພີ່ນ້ອງ ການມີມືກ້ອງນີ້ກໍດີ ລູກສາວເທືອງເປັນມືກ້ອງ ຊື່ວ່າທ້າວທົດສະກັນ ທ້າວທັດສະພົນ. ໂອ້ຍ ຂະໜາດເນາະ ໄດ້ໄມ້ໃໝ່ແລ້ວ ເວີນ ເວີນ. ສະບາຍດີປ້າແກ້ວ. ສະບາຍດີ ສະບາຍດີ. ເຮັດຫຍັງ? ກິນເຂົ້າ ບໍ່ໄດ້ກິນແຕ່ຄືນນີ້ ມັນຮ້ອນ. ນ້ຳເຢັນນີ້ ອາບນ້ຳອາບໃນ. ກິນເປັນຢູ່ບໍ່ນ້ຳເຢັນນີ້? ເປັນຄືລຶກ ເຈົ້າມາເອີຍ. ເຈົ້າຍັງຊິເດືອດໃສ່ຂ້ອຍຢູ່ບໍ່ດຽວນີ້? ຂ້ອຍໄປຊິເດືອດພີ່ສາວ. ບໍ່ໄດ້ໃດ໋ປ້າແກ້ວນີ້ ເຮັດບໍ່ໄດ້ຈັ່ງເດືອດໃສ່ຂ້ອຍພິລຶກທະວານນີ້. ເອົາເນາະ ເວົ້າແນວນັ້ນ ນອນຢູ່ໃນນີ້ ໃຜວ່າຢາກຫາຍ ວ່າມື້ຊື່ນຫັ້ນເພິ່ນວ່າ. ເຈົ້າຢາກຫາຍຂ້ອຍບໍ່? ຂ້ອຍກໍນອນຢູ່ນີ້ ຂ້ອຍຊິໄປໃສ? ຂ້ອຍກໍຖາມເຈົ້າໃຜເວົ້າເດຊະ ຄືນນີ້ນັ້ນແມ່ນແທ້. ແມ່ນຢູ່ ຖາມໃຜເວົ້າກໍແມ່ນຊິຄວນເດືອດໃສ່ກັນປານນັ້ນ ເຈົ້າກໍໄດ້ເນາະ. ຊິເດືອດໃສ່ກັນໄປຊະ ແລ້ວກໍແລ້ວໄປແຫຼະ. ບໍ່ ກ້ອງນີ້ ມັນຫຍັງ? ກ້ອງນີ້. ໂອ້ ມັນອັນນັ້ນ ມັນຍ້ອນແສງຕິ. ແສງບໍ່? ເອົາ ກິນ ກິນ ກິນເຂົ້າຫຍັງນີ້ ເບິ່ງ ເບິ່ງ ເບິ່ງ. ແກງໜໍ່ໄມ້ ສາມີເອົາມາໃຫ້. ໃຜກໍເອົາມາໃຫ້? ສາມີລາວແກງ. ທິງບໍ່ຢູ່ບັດນີ້ເນາະ. ທິງມັນບໍ່ສູ່ກິນ ມັນຢູ່ອັນນີ້ແຫຼະ ລີເອົາມາໃຫ້. ລົງຄຳບອນແລ້ວ. ທິງຮະ? ລົງກັບໃຜ? ກັບບັກກ້ວຍ. ມືກ້ອງ ພຽງແຫຼະ ໂອ້ຍ ມັນເປັນໄຂ້ເດ້ຫັ້ນແຫຼະ. ມືກ້ອງຂ້ອຍຕົວນີ້ ກັບບັກອຶ. ນ້ອງທົດສະກັນ ທັດສະພົນ ພີ່ນ້ອງເອີຍ. ໄປ ກິນໜ້ອຍໄປ ເອົາ ຖືຕໍ່ ເຂົ້າຮົ່ມພຸ້ນ. ເອົາ ພີ່ນ້ອງເອີຍ ບາດນີ້ຄືຊິຮ້ອນແລ້ວ. ເຮົາຖ່າຍຄລິບນີ້ຈົບແລ້ວ ເຮົາຊິອັນນັ້ນ ຊິເຮັດຮົ້ວນີ້ໃຫ້ມັນແລ້ວ ໃສ່ເສື້ອແຂນຍາວ ໃສ່ຊຸດລົງຕົມນະ ເວົ້າງ່າຍໆຊະ ບາດນີ້ຊິເກັບຜັງແຖວນີ້ແຫຼະ ໜຶ່ງ. ຮະ? ຂ້ອຍຢາກຊື້ຕໍ່ຊາຍນຳເຈົ້ານີ້ນະ. ຊື້ຕໍ່ນຳຂ້ອຍເຮັດຫຍັງຫັ້ນນະ? ຂ້ອຍບໍ່ໄດ້ ມີກະເທີນນີ້ນະ. ໂອ້ ຂ້ອຍບໍ່ໄດ້ຮູ້ເລື່ອງນຳໃດ ດຽວ ຖາມເບົາລິເນາະ ຊິຖາມເບົາລິກ່ອນໂຕນີ້. ເພາະວ່າມັນ ຂີ້ຊາຍນີ້ຮຽງໄວ້ພຸ້ນຕິ ຮຽງໃສ່ເບົາແອນພຸ້ນ. ເອີ ຂ້ອຍຢາກຊື້ຕໍ່ຫັ້ນນະ. ຢາກຊື້ຕໍ່ຊາຍນີ້ມັນກະເທີນ. ແມ່ນ ເພາະວ່າປຸກໂລມັນ ຄັນເຮົາສັ່ງມາເປັນລົດມັນກະເບິດແນວເຮັດແລ້ວເດ້. ມັນເຫຼືອເນາະ. ມັນເຫຼືອ. ເອີ ອັນນີ້ກະເຈົ້າໂທລົມນຳເບົາລິເບິ່ງເດີ. ດຽວຊິຄຸຍກັບເບົາລິນະ. ໂທລົມກັບເພິ່ນໂລດ ເພິ່ນໄປບ້ານປະວອນມື້ນີ້. ພໍ່ແພດລະໄປຫາສາວໃບກັບເບົາຈ້ອຍ. ສາວໃບອອກມື້ນີ້ບໍ່? ສາວໃບອອກມື້ນີ້. ແລ້ວເພິ່ນຊິເມືອຢູ່ພຸ້ນບໍ່ ຫຼືຢູ່ພີ້? ບໍ່ຮູ້ ຂ້ອຍກໍຍັງບໍ່ໄດ້ໄປ ຂ້ອຍຊິມາເຮັດຮົ້ວນີ້ໃຫ້ມັນແລ້ວກ່ອນ. ຮົ້ວຕົວນີ້. ໄປ ທັດສະພົນເຮົາ. ໂຕ ສາວເທືອງ ແດດບໍ່ມີຫວ່າງຈອດລົດອັນນີ້ ຮ້ອນແຮງພີ່ນ້ອງເອີຍ. ນີ້ຕາມມາ ນີ້ ອຸປະກອນເຮົາເອົາມາລຽບຮ້ອຍພີ່ນ້ອງເອີຍ ເບິ່ງກິ ອັນນີ້ ອຸປະກອນເຮົາເອົາມາຕຽມຊິເຮັດຮົ້ວ ເຫຼັກຕັດ ຄ້ອນຕີ ເຫຼັກກະປູ. ຍັງແຕ່ສຽມ ຊິມາຢືມສຽມເອື້ອຍເທືອງນີ້ແຫຼະ. ໂອ້ ລາວຕ່ອຍອອກລະບໍ່ຂອບມັນນະ? ໂດຍ. ໃຜຕ່ອຍອອກກິ? ເຈົ້າບໍ່ ຫຼືອ້າຍ? ແມ່. ໂອ້ ແມ່ເອງ. ເປັນໃດ ແຊບບໍ່ ນ້ຳເຢັນເອື້ອຍເທືອງ? ໂດຍ ແຊບ ໃຈເດີ. ໂດຍ ໂດຍ. ເປັນຈັ່ງໃດ ເຮັດຫຍັງກໍສູ່ກັນກິນມື້ນີ້ຕອນເວັນ? ຮະ? ໄປຊິຕຳໝາກຫຸ່ງ. ເອີ ວ່າຊິຕຳ ບໍ່ມີໃຜກິນນຳ ເລີຍຢາກ ຊິໄດ້ໃຫ້ອັນທົດສະກັນແລ້ວໄປຊ່ອຍເດີກີ້ເດີ. ທັດສະພົນ. ໂອ້ ທັດສະພົນໄປ ອັນເດ້ງົວມາເຂົ້າເຮືອນລາວແລ້ວ ຊິໄປຝັງຫຼັກຮົ້ວຊ່ອຍອ້າຍໜ່ອຍເດີ. ໄລ່ໃຫ້ນຳແດ່ເດີ. ເອີ ໄລ່ອອກ ໄລ່ອອກ. ນີ້ລາວບໍ່ໄດ້ ຢູ່ລະ ລາວຢູ່ບໍ່? ແມ່ນ ຢູ່ບໍ່ໄດ້ເຫັນດອກ. ລາວຢູ່ໃນ. ໄລ່ອອກລູກ ໄລ່ອອກ. ເອີ ມັນໂຄມກອກລາວນະ. ເອີ ງົວຊິເຂົ້າໂຄມກອກແລ້ວຮະ. ຕ້ອງອັນນັ້ນ ຊິເຮັດຮົ້ວໃຫ້ມັນແລ້ວກ່ອນ. ຫາໝໍກີ້ນ້ອຍແລ້ວໄປຊ່ອຍ ຊິໃຫ້ເງິນໝໍຢູ່ດອກຈັກ 10 ພັນ. ເອີ ຂ້າໄປຊ່ອຍເດີກີ້ເດີ ເດີກີ້. ຮ້ອນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ຊິໄດ້ບໍ່ຖ່າຍຍືດຍາວໄດ໋ພີ່ນ້ອງເອີຍເນາະ. ກະຈັ່ງໃດກໍຂໍຂອບມົກຂອບໃຈທາງພີ່ພິມພີ່ນ້ອງເອີຍ. ແຕ່ວ່າເຮົາຊິເວົ້າພາສາລາວກໍເອື້ອຍພິມ ເພິ່ນຢູ່ຕ່າງປະເທດພຸ້ນລະ ເພິ່ນໃຫ້ບ່າວບອດນະຊື້ນ້ຳເຢັນມາສູ່ພີ່ນ້ອງໝູ່ເພື່ອນກິນໃນນີ້ແຫຼະພີ່ນ້ອງ. ໃຜມາກໍກິນ ເພິ່ນບໍ່ໄດ້ບົ່ງວ່າໃຫ້ຊື້ຜູ້ນັ້ນຜູ້ນີ້ນະ ຊື້ມາສູ່ຊ່າງຫັ້ນລະ ເຮັດເຮືອນເຮັດຊານກິນເປັນເອັມຮ້ອຍອີ່ຫຍັງເນາະ. ນ້ຳຢອກນ້ຳເຢັນ 1,000 ບາດພີ່ນ້ອງເອີຍ. ກໍຊິໄດ້ປະມານ 2 ມື້ນີ້ແຫຼະ ເພາະວ່າຊື້ມານີ້ກໍເບິດຢູ່ 3 ແສນພີ່ນ້ອງ. ມື້ອື່ນກໍຊິອີກປະມານ 3 ແສນ ກໍເບິດ 1,000 ບາດເນາະ. ເອົາ ບາດນີ້ຄລິບນີ້ກໍໄດ້ຊິໄດ້ຈົບຄລິບ ແລ້ວກໍຊິຕັດຄລິບອັບໃຫ້ FC ເບິ່ງກ່ອນເນາະ. ມັນຮ້ອນແຮງແລ້ວລະຊິໄປຝັງຫຼັກຮົ້ວກັບທັດສະພົນເພິ່ນພີ່ນ້ອງເອີຍ. ເພາະວ່າມື້ວານນີ້ນະ ເຮົາບໍ່ຮູ້ເນາະວ່າທາງແມ່ ພົງວາລີເພິ່ນແຊັດເຂົ້າກຸ່ມຫັ້ນນະ ພີ່ນ້ອງ ວ່າເຮັດຮົ້ວເຮົາລະບໍ່ໄດ້ພັງ ມັນອັນ ເຮົາສົງໄສເຮົາຂັບລົດບໍ່ ຫຼືວ່າຈັ່ງໃດ ແຕ່ພໍເຮົາມາຮູ້ນຳຫຼັງລະ ເອົາແມ່ໃຫ້ແມ່ ລາວຮ້າຍແລ້ວພີ່ນ້ອງເອີຍ. ອ້າວ ບາດນີ້ ບາຍບາຍ ຄລິບໜ້າຈັ່ງວ່າກັນເດີພີ່ນ້ອງເດີເນາະ ສະບາຍດີ. ລອງໄມໃໝ່ພີ່ນ້ອງເອີຍ.